ມາທາງນີ້ກໍຍັງເປັນບຸນພະເວດຢູ່ເນາະພີ່ນ້ອງເນາະ. ນີ້ເບິ່ງກອງບຸນນີ້ເດ້ພີ່ນ້ອງ ເຕັມໄປໝົດເລີຍ ກອງບຸນນີ້ເຫັນບໍ່? ຍາວຢຽດ 100 ກວ່າກອງ ໃຫ້ຄິດເບິ່ງແຫຼະພີ່ນ້ອງ ຜູ້ມີບຸນຜູ້ໃຈບຸນຂອງເຮົານີ້ ນີ້ ເພິ່ນ ພີ້ ມາທາງນີ້ ພີ້ ນ້ອງສາວເຮົາ ນ້ອງຊາຍເຮົາເຮັດບຸນ. ຮະ ຂອງເຈົ້າຢູ່ນີ້ບໍ່? ໂອ້ ເຮັດໃຫ້ອ້າຍບໍ່? ສາທຸເນາະ. ເອົາ ຜູ້ໃຈບຸນຜູ້ມີບຸນເຮັດກອງບຸນໃຫ້ອ້າຍມີຄົບຖ້ວນເດີ ບໍ່ວ່າເສື້ອຜ້າ ແລະ ເຄື່ອງນຸ່ງ ທັງອາຫານການກິນ ໃຫ້ໄປຮອດໄປເຖິງລາວເດີ ຈັນເດີ. ໄປຮອດໄປເຖິງລະ ຜູ້ເຮັດບຸນກໍໃຫ້ເຮັງໆ ລວຍໆ ຢູ່ດີມີແຮງເດີ. ຂອບໃຈຫຼາຍໆເດີ. ມາຢູ່ນີ້ແມ່ນຂອງນ້ອງສາວເຮົາເອງ ເຮັດໃຫ້ອີ່ແມ່ເດ້ນີ້ນະເນາະ ເຮັດໃຫ້ຕູ້ແມ່ບໍ່? ໂອ້ ສາທຸ ສາທຸ ໃຫ້ບຸນ ໃຫ້ໄປຮອດໄປເຖິງເພິ່ນເດີ ໃຫ້ໄປຮອດໄປເຖິງເພິ່ນບຸນ ຢ່າ ເນາະ ພົ້ນທີ່ຍາກ ພາກທີ່ທຸກ ສຸກລະສຸກຍິ່ງໆຂຶ້ນໄປ. ໃບຕິດຕົ້ນບໍ່ມີ ມີແຕ່ກອງ ແລ້ວກໍວາງນີ້ ຢ່າ ຄັນເຈົ້າເອົາເງິນຫ້ອຍມື້ນີ້ ມື້ອື່ນເຈົ້າກໍໄດ້ເອົາອອກ ເອົາອອກໄປແລ້ວເອົາມາຫ້ອຍໃໝ່ ເພາະຢ້ານຄົນ ມື້ນີ້ບໍ່ຕ້ອງຫ້ອຍ ຢ່າ ນີ້ ອັນນີ້ເຮັດໃຫ້ແມ່ເດີ ນາມສະກຸນມອນໄຊ ພີ່ນ້ອງ ມີທັງພໍ່ແລະແມ່. ບໍ່ ເຈົ້າພາບເດີ ເຈົ້າພາບຕ້ອງໄດ້ນອນເຝົ້າເດ້ນີ້ນະ ຜູ້ໃດເປັນເຈົ້າພາບນອນເຝົ້າເດີ ກອງບຸນເດີ ເງິນໃສ່ຫຼາຍໆນີ້. ບິວເຈົ້ານອນເຝົ້າເດີ ກອງບຸນເຈົ້າ ໄດ້ບຸນຫຼາຍໆເດ້. ນີ້ພີ່ນ້ອງພີ່ ເຮັງໆ ລວຍໆ. ມື້ອື່ນເອົາຮູບອີ່ແມ່ມາຢູ່ບໍ່? ຈັກໜ້ອຍນີ້ແຫຼະ ຈັກໜ້ອຍເພິ່ນກໍນັ້ນແຫຼະ ບໍ່ຮອດຊົ່ວໂມງແຫຼະ ປະມານຊົ່ວໂມງໜຶ່ງນີ້ແຫຼະ. ເພິ່ນກຳລັງຖ້າອາຈານໄປນອກມາຢູ່ ອາຈານໄປນິມົນນອກຫຼາຍອົງຢູ່. ມື້ອື່ນເອົາຮູບລາວມາເດີ ມື້ອື່ນເອົາຮູບລາວມາ. ເຮັດກ່ອງບໍ່? ຢາກມາໃສ່ ເຮົາຮູ້ວ່າແມ່ນໃຫ້ໃຜຫັ້ນນະ. ນີ້ ອັນນີ້ກໍຜູ້ນີ້ເດ້ ເຮັດບຸນຫັ້ນເດ້ ເຫັນບໍ່? ອັນນີ້ນ້ອງນາໂຄເພິ່ນເຮັດບຸນໃຫ້ພໍ່ນີ້ນະ ແມ່ນບໍ່? ເຮັດໃຫ້ພໍ່ບໍ່ ນາໂຄ? ອຸທິດໃຫ້ໃຜ? ພໍ່ປູ່ແດ່. ໂອ້ ພໍ່ປູ່ແດ່ ນັ້ນແມ່ນພໍ່ປູ່. ໂອ້ຍເນາະ ໄດ້ບຸນຫຼາຍໆເດີ ຄົນກໍງາມ ນາມກໍຄ່ອງ. ເອົ້າ ເຮັງໆ ລວຍໆ ໄດ້ບຸນຫຼາຍໆເດີ ທຳບຸນ ທານມື້ເຊົ້າໄລ່ເຂົ້າມື້ແລງ ແຍງໄປແຈັກພອດເດີ. ນີ້ ອັນນີ້ກອງບຸນທາງຜູ້ນີ້ນີ້ກໍໄດ້ ນີ້ ນີ້ມາທາງນີ້ ນ້ອງນຸ່ງລູກຫຼານເຮົາເຮັດກອງບຸນ. ສະບາຍດີ ສະບາຍດີພ້ອມເນາະ ໄດ້ບຸນຫຼາຍໆເດີ ເຮັດບຸນເດີ ທານມື້ເຊົ້າໄລ່ເຂົ້າມື້ແລງເດີເນາະ. ເຮັງໆ ລວຍໆ ເຮັງລວຍໆ ພາລູກພາຫຼານມານຳນີ້ນະ. ມື້ອື່ນນຸ່ງເຄື່ອງລາວບໍ່? Hi handsome, hi beautiful, hello to handsome. ໂອ້ຍ ລູກພໍ່ຕູ້ ລູກພໍ່ຕູ້ນີ້ເນາະ. ຢ່າ ມື້ອື່ນລາວກໍມານີ້ແຫຼະ. ນີ້ມາແລ້ວນີ້ ມາແລ້ວນີ້ ເອົາຮູບພໍ່ມາແລ້ວນີ້ ຫັ້ນກໍໄດ້ ກອງບຸນໃຫ້ພໍ່ຕູ້ຄືກັນ. ນີ້ກໍພໍ່ຕູ້ ຈັນສະໝອນ ອິນທະວົງນີ້ນະເນາະ ຈັນສະໝອນ ອິນທະວົງນີ້. ໂອ້ຍ 90 ປີພີ່ນ້ອງ 90 ກວ່າປີ ຜູ້ດີບຸນຫຼາຍໆ. ນີ້ລູກສາວຫຼານສາວເພິ່ນພາກັນມາຈັດງານໃຫ້ນີ້ ເບິ່ງນີ້ແດ່. ເອົາ ໄປຮອດໄປເຖິງເພິ່ນເດີເນາະ ໄປສູ່ສຸຄະຕິພົບ ມາພົບຢູ່ຮ້ານເພັດສະໝອນອີກເທື່ອໜຶ່ງພີ່ນ້ອງ. ມີໝົດ ຮ້ານເພັດສະໝອນມີໝົດທຸກຢ່າງເດີ ເສື້ອຜ້າອາພອນ ຄວາມສວຍຄວາມງາມ ເພັດນິນຈິນດາ ບໍ່ຕົກບໍ່ລອກບໍ່ອອກສີ ມີໝົດພີ່ນ້ອງ ມີໝົດທຸກຢ່າງ. ເຮັງໆ ລວຍໆ ເດີພີ່ນ້ອງເດີ ມີໝົດ. ເວທີລາວທີວີ ມາລິມາທີວີ ມີໃຫ້ພີ່ນ້ອງເຮົາເດີພີ່ນ້ອງເດີ ເຮັງໆ ລວຍໆ. ມາຊັບພອດເພັດສະໝອນເດ້ ມີເສື້ອຜ້າອາພອນທຸກຢ່າງ. ມາທາງນີ້ກໍມີກາງເກງຊ້າງ ໂສ້ງຊ້າງ ອາຫານການກິນມີໝົດພີ້. ນີ້ ຊຸດມານີ້ ແມ່ໄອໂຟນສົ່ງມາໃຫ້ພີ້. ໂອເຄ ຜູ້ໃດສົນໃຈອັນນີ້ຊື້ຊ່ອຍເພັດສະໝອນໄດ້ພີ່ນ້ອງ ຍັງເຫຼືອສອງຊຸດນີ້ເນາະ. ຜູ້ໃດສົນໃຈຊື້ຊ່ອຍເດີ ເອົາໄປເຮັດຂັນໂຕ່ງ ເອົາໄປເຮັດຂັນພາຂວັນກໍໄດ້ເນາະ 250 ພີ່ນ້ອງ. ມາທາງນີ້ເດີ ເພື່ອຢາກລົດໄຂມັນ Slim Express ກາເຟ ຜູ້ໃດກິນກາເຟຢູ່ແລ້ວກໍຈ່ອຍລົງໄປ ບໍ່ມີນ້ຳຕານພີ່ນ້ອງ. ສະບູມະພ້າວໜ້າຂາວ ຊິວຟ້າ ລົດລິ້ວລອຍ ເອົາໄປນຳເດີພີ່ນ້ອງເດີ. ມີຫຼາຍຢ່າງຫຼາຍອັນ ຂອງໃຊ້ຂອງສອຍ ຊຸດງາມໆ ເພັດຊະມອນກໍມີ. ອາຫານການກິນກໍພ້ອມ ຕະຫຼາດນ້ອຍວັດຈັ່ງຊີ້ລະ ມີທັງນ້ຳອ້ອຍ. ດຽວເພິ່ນກໍຊິອັນເຊີນພະເວດຢູ່ທາງນີ້ ອັນເຊີນພະເວດຢູ່ທາງນີ້. ນີ້ລູກໃພ້ເຮັດໃຫ້ແມ່ຍ່າ ແມ່ໄລເດີເນາະ ໄດ້ມໍລະນະກຳໄປແລ້ວ. ກ່ອງລະໂຕນີ້ເນາະ ມື້ອື່ນເອົາມາໃສ່ງາມ. ໂອ້ຍ ສີຂຽວລ້ຽວລົງໄປ ສ່ຽວກຽວຊັບເດີ ຂຽວກຽວຊັບ ເຮັງໆ ລວຍໆ ເນາະ ມີໝົດເສື້ອຜ້າອາພອນ. ຂອງພໍ່ ຕົວພໍ່ຕົວແມ່ລາວນີ້. ໂອ້ ໃຫ້ພໍ່ລາວອີກ. ຂອງ my mom ຂອງແມ່ your mom ນີ້ຂອງແມ່ the whole family ເດີ. ໂອ້ ສາທຸ ອະນຸໂມທະນາ ເຮັງໆ ລວຍໆ. ທານມື້ເຊົ້າໄລ່ເຂົ້າມື້ແລງ ແຍງລົງມາໃຫ້ຖືກແຈັກພອດກັນເບິດເດີ. ເຮັດກອງບຸນຫຼາຍໆ ພີ້. ອໍ ດີ ເພິ່ນຊິມາຊື້ຂອງຊ່ອຍແລ້ວ ພະເວດມາຊື້ຂອງຊ່ອຍແລ້ວ. ຄິດຮອດບໍ່? ຄິດຮອດ ຄິດຮອດພະເວດເດ້. ເພິ່ນ ອັນສຽງດີຄົນດຽວນີ້ເດີພີ່ນ້ອງເດີ ຢູ່ວັດເຮົານີ້ນະ ອົງດຽວນີ້ແຫຼະ. ຊິເຊີນພະເວດ ຊິລົງພະເວດ ມາ ພາມອີ່ຫຍັງກໍແມ່ນນີ້ ກັນຫາສາລີ ມາທີ່ຍົກໃຫ້ເລີຍພີ່ນ້ອງ ສຸດຍອດເລີຍ. ສາທຸ ກາບອະນຸໂມທະນານຳເດີພີ່ນ້ອງເດີ. ພະອາຈານລູກທອງພູນ ພົມມະນິດ ເພິ່ນຊ່ອຍແລ້ວເດີນີ້ເດີ ກາເຟເດີ ໂດຍ ກາເຟດີ ດີທຸກຢ່າງ ໂດຍ ຂອບໃຈຫຼາຍໆເດີ ສາທຸ ກາບຂອບພະເດດພະຄຸນ. ໂດຍ ໂດຍ ສາທຸ. ຜູ້ໃດຢາກໄດ້ໂອເງິນ 100% ເດີພີ່ນ້ອງເດີ ໂອເງິນ 100% ຢູ່ທາງນີ້ເດີ ເງິນແທ້ໆເດີ. ເພິ່ນຂາຍກິໂລໜຶ່ງເປັນພັນພຸ້ນເດີພີ່ນ້ອງ. ຊະມອນຂາຍໃນລາຄາຍ່ອມເຍົາເດີ. ຜູ້ໃດສົນໃຈເດີ ຂອງໂບລານແອນທິກເດີພີ່ນ້ອງເດີ ເງິນແທ້ໆ. ເອົາ ສົນໃຈຕິດຕໍ່ມາພີ່ນ້ອງ. ເຄື່ອງເງິນເດີ ເຄື່ອງເງິນ 100% ເດີພີ່ນ້ອງເດີ. ອັນນີ້ແມ່ນ 250 ນີ້ແມ່ນເງິນຍ້ອມຊື່ໆ ເງິນປົກໜ້າເດີ. ອັນນີ້ເງິນໝົດເລີຍ. ສາທຸ ສາທຸ. ເສື້ອເພັດຊະມອນມາໃໝ່ເດີພີ່ນ້ອງເດີ ມາເບິ່ງແດ່ນີ້. ມີໝົດເດ້ ເສື້ອຜ້າມາໃໝ່ໆ ສິ້ນມາໃໝ່ໆ ສົນໃຈລະບອກເພັດຊະມອນແດ່ເນາະ. ຜືນລະ 100 ຫ້ອຍໄປນຳຂອງແຈກຂອງແຖມ ສາມຜືນກໍ 260 ຢິບໄປເລີຍພີ່ນ້ອງ. ນີ້ ງາມໆ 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 ງາມໆ. ຈະໄດ້ຄວາມຊ່ວຍເຫຼືອຈາກລູກຫຼານຜູ້ຊາຍເດີ ຂໍເດີ ຜູ້ຊາຍທີ່ຍັງໜຸ່ມແໜ້ນເດີ ຂໍເດີ ໂດຍສະເພາະແລ້ວກໍໄດ້ມີເຄື່ອງຂອງດອກໄມ້ ພາພານ ທີ່ຢູ່ທາງເທິງ ກ່ອນທີ່ວ່າຈະໄດ້ເຂົ້າສູ່ພິທີແຫ່ນາງສັງຂານນັ້ນ ຈຶ່ງຂໍເຊີນລູກຫຼານທີ່ ນ້ອງສະຟຸງຂ້ອຍນີ້ມາບໍ່ທັນຮອດ 6 ເດືອນເທື່ອເດີ. ມາແລ້ວມາທີວີ ຖາມວ່າເປັນແນວໃດ ມັກບໍ່ມາຢູ່ເມືອງນອກ? ມັກຢູ່ ອາກາດດີ ອາກາດດີເນາະ. ມາທຳບຸນອີກ ຜູ້ໃຈບຸນເດີນີ້ເດີ ເພິ່ນໃຈບຸນເນາະ. ເຮັດກອງບຸນໃຫ້ໃຜ? ໃຫ້ປູ່ກັບຍ່າກັບແມ່ເຖົ້າ ປູ່ກັບຍ່າກັບແມ່ເຖົ້າ. ນ້ອງແອມຟຸງເດີ ນີ້ເດີ ນ້ອງຟຸງນີ້ ເຮັດໃຫ້ພໍ່ໃຫ້ແມ່ ໃຫ້ປູ່ໃຫ້ຍ່າ ເພິ່ນວ່າ. ພຸ້ນນະ ພຸ້ນ. ໄດ້ບຸນຫຼາຍໆເດີຟຸງເດີ. ໂຊກດີ ຢູ່ດີມີແຮງ ຢູ່ດີມີສຸກ ແລະທຸກຄົນເຂົ້າມາຊົມກົດຕິດຕາມໃຫ້ເດີ ເຮັງໆລວຍໆ ເຮັງໆລວຍໆ. Thank you, thank you. ກົດຕິດຕາມໃຫ້ເດີ.